ທັກທາຍສະບາຍດີຕອນເຊົ້າເບິດທຸກຄົນທຸກຄົນ. ພໍ່ບ້ານກັບມາຄືເກົ່າຄືເດີມ. ຕື່ນມາ ເຊົ້າມາ ແລງມາກໍປະມານນີ້ແຫຼະ ພໍ່ບ້ານພີ່ນ້ອງ. ບໍ່ໄດ້ດຸບໍ່ໄດ້ໝັ່ນເດ້ ແຕ່ຈຳເປັນ ຈຳເປັນ. ເຊົ້າມາ ແລງມາ ຄ່ຳມາ ລ້ຽງປາກໍຈະປະມານ ຖ້ວຍລ້າງບ່ວງຄືເກົ່າຄືເດີມເນາະ. ເນີ້ຍ ເຮີ້ຍ ບ່ວງ ກິນເຂົ້າບໍ່ລະ? ຕື່ນກັນໝົດແລ້ວບໍ່ພີ່ນ້ອງ? ຫື? ພວກພາກັນມົວຕື່ນສວຍເດີ ແຕ່ບາງຄົນກໍຕື່ນແລ້ວເນາະ ແຕ່ວ່າບໍ່ອອກຫ້ອງ ຕື່ນຫຼິ້ນຂອງຫຼິ້ນຢູ່ ບາງຄົນກໍໄດ້ ຫຼິ້ນໂທລະສັບຂອງຫຼິ້ນພີ່ນ້ອງ ຢ່າໄປຄິດເລິກເດີ ຈົກໆ ງົມໆ ເຄຍໆ ຢູ່ຫັ້ນນະ ເຄຍໂທລະສັບນີ້ນັ້ນແຫຼະ. ຍຸງກໍຫຼາຍ ກັດແຂ້ງກັດຂາຢູ່. ທັກທາຍສະບາຍດີເບິດທຸກຜູ້ທຸກຄົນເດີ ຕື່ນແລ້ວຕື່ນນອນແລ້ວ. ບໍ່ເປັນບ້ານ ຕື່ນສວຍແລ້ວບໍ່ຮູ້ເລີຍ ຕື່ນ ຢາກຕື່ນສວຍຄືຄົນອື່ນຢູ່ ແຕ່ວ່າຕື່ນບໍ່ເປັນ 3 ໂມງ 4 ໂມງກໍຕື່ນແລ້ວ ມື້ໃດກໍຢາກນອນຕື່ນສວຍເດ້ ບໍ່ຮູ້ເປັນ 3-4 ໂມງແລ້ວຢາກລຸກໂລດ. ປ່ຽນຊີວິດໄດ້ເນາະ ເຮົາຕ້ອງລໍແຄ່ຄວາມຫວັງ ດຽວລາຍ. ໃຫ້ສະບາຍ. ຟັງເພງໄປນຳ ມ່ວນຜູ້ດຽວ ບໍ່ມ່ວນຫຼາຍຄົນ. ເປັນລູກເທວະດານະ ລູກຄ້ຳລູກຄູນ ກິນຕະເຕັມ ກິນແລ້ວບໍ່ຮູ້ລ້າງຮູ້ມ້ຽນ ກິນແລ້ວກໍກອງໄວ້ນີ້ໃຫ້ພໍ່ເຂົາລ້າງ ພໍ່ເຂົາດຸເຂົາໝັ່ນ ພໍ່ບໍ່ມີວຽກເດ້ ລູກມີວຽກ ລູກໄປວຽກແຕ່ເຊົ້າ ໄປວຽກໄປງານ. ໂອ້ ແລ້ວເປັນຜູ້ເຖົ້າຄອງເຮືອນແລ້ວຊິ ໂອ້ ເຮົາເຮັດຢູ່ຫຼ້າກໍບໍ່ຊ່າງຢູ່ ພີ່ນ້ອງ ຢູ່ຫຼ້າລະເມື່ອຍ ຈັກຫຼັບຈັກນອນ ໄຮ່ນາຕາກ້າກໍບໍ່ມີເດ້ ຢາກໄປຊອກຫາຮັບຈ້າງເສຍຫຍ້າໄຮ່ຫຍ້າສວນພຸ້ນແຫຼະ ບໍ່ໄດ້ຊິຮັບເດ້. ຄົນແກ່ຫຍ້າໄຮ່ຫຍ້າສວນບອກເດີ. ລ້າງກໍເປັນເດີ. ຍຸງ ຕື່ນເຊົ້າມາກໍວຸ່ນວະວຸ່ນວາຍ ວຽກຫຼາຍ. ຮຽບຮ້ອຍພີ່ນ້ອງ ເສັດຮຽບຮ້ອຍ ເສັດພາລະກິດ ກິນກາເຟບາດນີ້. ມາເດີ ຜູ້ໃດກິນກາເຟນະ ກາເຟຕອນເຊົ້າ. ບາຍບາຍ ກິນກາເຟກັນພີ່ນ້ອງ. ໂຊກດີເບິດທຸກຄົນເດີ. ຕື່ນນອນແລ້ວບໍ່? ຫວັງວ່າທຸກຄົນຄົງຊິຕື່ນນອນແລ້ວເນາະ ສວຍປານນີ້ລະ. ໂອເຄ ບາຍບາຍ. 5 ໂມງປາຍແລ້ວ ພາກັນຕື່ນເດີ.